ແຂວງໄຊຍະບູລີ ໄດ້ຈັດພິທີລົງນາມບົດບັນທຶກການປຶກສາຫາລື ລະຫວ່າງກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ແລະ ພະແນກກະສິກຳ ແລະ ປ່າໄມ້ແຂວງໄຊຍະບູລີ. ພິທີລົງນາມໄດ້ຈັດຂຶ້ນທີ່ຫ້ອງປະຊຸມພະແນກກະສິກຳ ແລະ ປ່າໄມ້ແຂວງ, ເຂົ້າຮ່ວມມີ ທ່ານ ພົງແກ້ວ ບຸນຍາວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ປະລິນຍາເອກ ທັດເທວາ ສະພັງທອງ ຮອງຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ, ປະລິນຍາເອກ ຮອສ ຜູ້ອຳນວຍການ Wyss Academy for Nature ປະຈຳອາຊີຕາເວັນອອກສຽງໃຕ້, ມີຫົວໜ້າສະຖາບັນພຶກສາຄຸນໝິງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການພັດທະນາສູນຮຽນຮູ້ກະສິກຳປ່າໄມ້ ແລະ ເຜີຍແຜ່ອອກສູ່ຊຸມຊົນ ແຂວງໄຊຍະບູລີ ໄດ້ລິເລີ່ມສຳຫຼວດໃນກາງປີ 2023 ແລະ ໄດ້ຈັດກອງປະຊຸມອອກແບບຮ່ວມກັນໃນການພັດທະນາເຂດອ່າງນ້ຳຕຽນ ໃນເດືອນ 12 ປີ 2023. ແຕ່ເນື່ອງຈາກວ່າພື້ນທີ່ດັ່ງກ່າວມີຄວາມລະອຽດອ່ອນ ແລະ ຕ້ອງໃຊ້ເວລາ, ທາງກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ຮ່ວມກັບ Wyss Academy for Nature ແລະ ພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ລົງສຳຫຼວດພື້ນທີ່ ແລະ ຮ່ວມກັນອອກແບບກາຍມາເປັນໂຄງການພັດທະນາສູນຮຽນຮູ້ກະສິກຳປ່າໄມ້ ແລະ ເຜີຍແຜ່ອອກສູ່ຊຸມຊົນແຂວງໄຊຍະບູລີ ແລະ ມີເນື້ອທີ່ 5.4 ເຮັກຕາ ຂອງສູນບໍລິການເຕັກນິກກະສິກຳ ເປັນສະຖານທີ່ຈັດຕັ້ງປະຕິບັດ ໃນໄລຍະ 1 ປີທຳອິດຂອງໂຄງການ, ເຊິ່ງເນື້ອທີ່ 5.4 ເຮັກຕາ ຂອງສູນບໍລິການເຕັກນິກກະສິກຳ ຈະຖືກພັດທະນາໃຫ້ເປັນສູນຮຽນຮູ້ ແລະ ສາທິດກະສິກຳປ່າໄມ້. ນອກນັ້ນ, ສູນບໍລິການເຕັກນິກກະສິກຳ ຍັງຈະດຳເນີນກິດຈະກຳເຜີຍແຜ່ສູ່ຊຸມຊົນ ໃນບັນດາບ້ານໃກ້ກັບເຂດປ່າປ້ອງກັນນ້ຳຕຽນ ແລະ ໂຮງຮຽນແຂວງໄຊຍະບູລີ. ຄຽງຄູ່ກັນນັ້ນ, ໂຄງການທີ່ກ່ຽວຂ້ອງຈະສຸມໃສ່ການສະໜອງການສະໜັບສະໜູນດ້ານວິຊາການ ແລະ ຄວາມສາມາດຈາກຜູ້ຊ່ຽວຊານດ້ານກະສິກຳປ່າໄມ້ ຂອງສູນສາກົນເພື່ອການຄົ້ນຄວ້າກະສິກຳປ່າໄມ້ ແລະ ສະຖາບັນພຶກສາສາດຄຸນໝິງ ທີ່ເມືອງຄຸນໝິງ ສາທາລະນະລັດປະຊາຊົນຈີນ. ໂຄງການດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ຂັ້ນແຂວງ ໂດຍມີສູນບໍລິການເຕັກນິກກະສິກຳ ພະແນກກະສິກຳ ແລະ ປ່າໄມ້ແຂວງໄຊຍະບູລີ ໂດຍຜ່ານຈຸດປະສານງານລະດັບສູນກາງ ກໍຄືກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ. ເຊິ່ງໄລຍະທຳອິດ ໄລຍະ 1 ເລີ່ມແຕ່ເດືອນທັນວາ 2024 ຫາ ພະຈິກ 2025 ມີງົບປະມານທັງໝົດ 60,000 ໂດລາ, ໂດຍປະກອບດ້ວຍຫ້າກິດຈະກຳຫຼັກ. ໂຄງການນີ້ແມ່ນຈະປະກອບສ່ວນເຂົ້າໃນການຈັດການການນຳໃຊ້ດິນຢ່າງມີປະສິດທິຜົນ, ຮັບປະກັນການຜະລິດມີຄວາມໝັ້ນຄົງດ້ານສະບຽງອາຫານ ແລະ ສາມາດສ້າງເສດຖະກິດ ແລະ ສິ່ງແວດລ້ອມທີ່ດີໃຫ້ແກ່ຊຸມຊົນ, ເພື່ອແນໃສ່ຍົກລະດັບຊີວິດການເປັນຢູ່ຂອງຊາວກະສິກອນໃຫ້ດີຂຶ້ນ ແລະ ສາມາດທຳການຜະລິດກະສິກຳໄດ້ຕະຫຼອດປີ. ນອກນີ້ຍັງຈະປະກອບສ່ວນໃຫ້ແກ່ການຈັດຕັ້ງປະຕິບັດຄາດໝາຍຂອງແຜນພັດທະນາເສດຖະກິດສັງຄົມຂອງຂະແໜງກະສິກຳ ແລະ ປ່າໄມ້ ຕາມສີ່ເປົ້າໝາຍ ແລະ 13 ມາດຕະການທີ່ວາງອອກ, ໂດຍສະເພາະເປົ້າໝາຍການຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ. ໃນພິທີ, ປະລິນຍາເອກ ທັດເທວາ ສະພັງພອນ, ປະລິນຍາເອກ ຮອສ, ປະລິນຍາເອກ ພົມມີ ອິນທິຈັກ, ທ່ານ ກົງທອງ ສິດທິໄຊ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ລົງນາມເຊັນບົດບັນທຶກການປຶກສາຫາລື ແລະ ເຊັນໜັງສືສັນຍາການຈັດຕັ້ງປະຕິບັດໂຄງການຮ່ວມກັນຢ່າງເປັນທາງການ ໂດຍສ່ອງໜ້າທ່ານ ພົງແກ້ວ ບຸນຍາວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ແລະ ບັນດາທ່ານທີ່ເຂົ້າຮ່ວມເປັນສັກຂີພິຍານ.